ມາເບິ່ງການມອບຮັບເຄື່ອງຊ່ວຍເຫຼືອບັນເທົາທຸກສຸກເສີນໃຫ້ແກ່ຜູ້ປະສົບໄພນ້ຳຖ້ວມສົກປີ 2022 ທີ່ໄດ້ຮັບຈາກສູນປະສານງານຊ່ວຍເຫຼືອດ້ານມະນຸດສະທຳອາຊຽນ ໃນມູນຄ່າ 87,000 ກວ່າໂດລາສະຫະລັດ. ພິທີມອບຮັບເຄື່ອງຊ່ວຍເຫຼືອດັ່ງກ່າວໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມາ ຢູ່ສາງເຄື່ອງຫຼັກ 17 ບ້ານດົງໝາກຄາຍ ໂດຍການກ່າວມອບຂອງທ່ານນາງ ໃບຄຳ ຂັດທິຍະ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ຕາງໜ້າຮັບໂດຍຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມບັນດາແຂວງທີ່ໄດ້ຮັບຜົນກະທົບ. ເຄື່ອງທີ່ນຳມາມອບໃນຄັ້ງນີ້ແມ່ນເຄື່ອງທີ່ໄດ້ຈາກສູນຊ່ວຍເຫຼືອດ້ານມະນຸດສະທຳອາຊຽນ ເປັນເຄື່ອງບັນເທົາທຸກສຸກເສີນ ເພື່ອຊ່ວຍເຫຼືອປະຊາຊົນລາວຜູ້ທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມ ຢູ່ບັນດາແຂວງພາກເໜືອ, ພາກກາງ ແລະ ພາກໃຕ້ຂອງລາວ, ໂດຍຜູ້ທີ່ໄດ້ຮັບຜົນກະທົບຈາກອິດທິພົນຈາກພາຍຸມູຫຼານ, ມາອອນ ແລະ ໂນຣຸ ທີ່ພັດຜ່ານເຂົ້າລາວໃນໄລຍະເດືອນສິງຫາ ແລະ ເດືອນກັນຍາ 2022 ທີ່ຜ່ານມາ. ເຄື່ອງທີ່ມອບໃນຄັ້ງນີ້ລວມມີສາມລາຍການ ຄື ຊຸດເຄື່ອງໃຊ້ໃນຄົວເຮືອນຈຳນວນ 600 ຊຸດ, ຊຸດເຄື່ອງອຸປະກອນສ້ອມແປງ ຫຼື ຊຸດຕິດຕັ້ງເຕັນ 550 ຊຸດ ແລະ ເຄື່ອງສຸຂະອະນາໄມ 4,200 ກວ່າຊຸດ, ລວມມູນຄ່າ 87,000 ກວ່າໂດລາສະຫະລັດ. ເຄື່ອງຈຳນວນດັ່ງກ່າວແມ່ນມອບໃຫ້ປະຊາຊົນບັນດາແຂວງໃນຂອບເຂດທົ່ວປະເທດທີ່ໄດ້ຮັບຜົນກະທົບຈາກໄພທຳມະຊາດໃນປີ 2022 ທີ່ຜ່ານມາ ຈຳນວນ 16 ແຂວງ, 85 ເມືອງ, 1,300 ກວ່າບ້ານ ແລະ 70,000 ກວ່າຄອບຄົວ.